ລ້ວທຸກຄົນ. ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສາວຈ້ອຍຜູ້ໄທດອນກອງ. ມື້ນີ້ສາວຈ້ອຍກັບໝູ່ສາມຄົນ ສີ່ທັງສາວຈ້ອຍ ຊິພາກັນມາເຮັດບັ້ງເຂົ້າຫຼາມເນາະທຸກຄົນ. ເຮັດບັ້ງເຂົ້າຫຼາມ ເຮົາຊິເຮັດຕອນກາງຄືນ ເພາະວ່າຕອນກາງເວັນນະ ເຮົາບໍ່ມີເວລາ ແລ້ວເຮົາກໍຊິຂຶ້ນໄປໜຶ້ງເຂົ້າກ່ອນເນາະທຸກຄົນ. ເຮົາຊິຂຶ້ນໄປໜຶ້ງເຂົ້າກ່ອນເນາະທຸກຄົນ, ຂຶ້ນໄປໜຶ້ງເຂົ້າຢູ່ເຮືອນພຸ້ນແຫຼະ. ເຮືອນສາວຈ້ອຍກະຊິຮົກໆແດ່ເດີທຸກຄົນເດີ. ດັງໄຟຄັບ ຄົນດັງ. ເອົາໝໍ້ໜຶ້ງຕົວໃດຫາ? ເດ້ ໃຫ້ຕົວນັ້ນແຫຼະ ໝໍ້ໜຶ້ງນະ. ເອີ ເປັນຄົນດັງຈ້າ ດັງໄຟ. ນີ້ ກຳລັງຊິເອົານ້ຳໃສ່ໝໍ້ ຊິໜຶ້ງເຂົ້າເດີທຸກຄົນ. ນ້ຳໝົດບໍ່ຫາຍ? ຈັ່ງໃດຈຶ່ງລອງເປີດ. ໄດ້ຢູ່ ໄດ້ຢູ່. ໂອເຄ ຊ່ອຍກັນເຮັດທຸກຄົນເອີຍ ແຕ່ວ່າສາວຈ້ອຍນີ້ຖ່າຍຄລິບ. ໃສ່ເຂົ້າຈ້ະ ເພາະເຮົາຊິໜຶ້ງກ່ອນເດີທຸກຄົນ ເພາະວ່າເຮົາຊິໜຶ້ງເຂົ້າກ່ອນ ຢ່າເຮົາແບບ ໜຶ້ງເຂົ້າກ່ອນຈັ່ງຊິລົງໄປກຽນໄມ້. ມີແຕ່ຄົນດຸເດີ ສາວດອນກອງ. ຝຸ່ນມະພ້າວ ຫຼືວ່າກະທິມະພ້າວ ເປັນຊອງເດີທຸກຄົນ. ນ້ຳຕານ ມື້ກູຊິໄປຫາອັນຫ້ອງແລກກ່ອນ ກິນໄປສູ່ເຂົານະ ຕ້ອງກິນກໍຮຽນນັ້ນແຫຼະ ໄຂ່. ສາມສອງ ບັດນີ້ຊິມາກະກຽມເຮັດບ່ອນນະ ເຮົາຊິປະບັ້ງເຂົ້າຫຼາມນະໃສ່ເນາະທຸກຄົນ. ເຮັດ ເວົ້າງ່າຍໆກໍຄືເຮັດບ່ອນເຕົາໄຟຫັ້ນນະ ຊິດັງໄຟຢູ່ນີ້. ຂຸດຫຼັກເລີຍເນາະ ຫາກັນ. ອັນນີ້ເນາະ ນີ້ບໍ່? ເອີ ແຕ່ເຮົາມັດດີໆ. ເອີ ນີ້ເນາະ ໂອເຄ. ມາດູໄມ້ນະ. ມັນບໍ່ມີບໍ່ໄມ້ແບບນີ້ ໄມ້ແບບອັນນີ້ນະ. ເອົາມາອີກໃຫ້ ເອົາມາ. ຂອງກູ ຂອງກູຊ່ຳຕ່ຳກວ່າເນາະ. ໄມ້ມັນບໍ່ຊ່ຳ. ເອີ ໄດ້ຢູ່ດອກກູວ່າ. ໄປຈັບ ຫຼືວ່າຫາອັນມັດໃສ່ບໍ່ໃຫ້ ແບບຄ້າງນີ້ນະ ເອົາເອງມັນບໍ່ ອັນໃດແບບ ແບບເອົາໄມ້ອັນນັ້ນນະ ຫຼືວ່າເອົາທ່ອນດຽວນີ້ບໍ່ ເອົາຫຍັບລົງອີກໃຫ້ກູວ່າມຶງ ເອີ ຄືບັ້ງເຂົ້າຫຼາມມັນຕີນເນາະ ບັ້ງເຂົ້າຫຼາມມັນກໍບໍ່ໄດ້ຍາວປານໃດ ສ່ຳດຽວຢູ່ບໍ່ອ້າຍ? ເອີ ບໍ່ສູງພຸ້ນ ສູງພຸ້ນບໍ່ອີ່ແຫຼະ ບໍ່ຊະ ໄດ້ ກູວ່າໄດ້ຢູ່ຊັ້ນ ຫຼືວ່າເຮັດແບບທາງໜ້າກະອັນໜຶ່ງບໍ່ ແລະດັງໄຟຢູ່ທາງກາງ ແບບບັ້ງເຂົ້າຫຼາມເຮົາກໍຄືວ່າຍາວຢູ່ໄມ້ນະ ມັນຊິໄດ້ຈັກບັ້ງ ຄ່ອຍເຜົາເທື່ອລະໜ້ອຍ ເອົາໄປລະໜ້ອຍ. ມັດຫຼາຍເດີນະ ໃຫ້ມັນຫຼຸດ. ເດ ທາງມັນເອົາເສັ້ນນີ້ ທຳອະໄລຕ້ອງໃຈເຢັນໆ ໃຈເຢັນໆ ເໝືອນນ້ຳຕົ້ມໄກ່ຫວາ. ເອົາມາຂ້າມ ຊາວມັນຄືຢູ່ລົມຢູ່ ຮັກແລ້ວບໍ່? ບໍ່ ຄືຢ້ານແບບປານນັ້ນເຮົາດັງໄຟແບບລຸກໆ ຫັ້ນນະ ແລ້ວຮັກໝົດຊິຢາກ ກໍມີແຕ່ເກັບ ໄດ້ ໄດ້ຢູ່ ຄືເຮົານັ້ນແຫຼະ ງາມຄືເຮົາ ໂຍເຍຢູ່. ບ່ອນອັນນັ້ນ ໃຫ້ ອັນ ໂອ້ຍ ຢູ່ພີ້ ຢູ່ພີ້. ບ່ອນຊາຍເຂົາ ນັ່ງນີ້ ຕັ້ງ ບໍ່ເອົາ ເຮັດຈັ່ງໃດລະ? ຮະ? ເຮັດບ່ອນອັນເຜົາບັ້ງເຂົ້າຫຼາມນະເດ. ຢ່າໄປແຄ້ວນ້ຳຕານຢູ່ ກຳລັງຈະແຄ້ວນ້ຳຕານ. ຊິໃສ່ເຂົ້າກ່ອນເດີທຸກຄົນ ບາດນີ້ນະ. ຫອມ ຫອມ ທາງໝໍ້ແຄ້ວນ້ຳຕານເລີຍເນາະ. ໂອ້ຍ ບໍ່ຕ້ອງໃສ່ນ້ຳ ປິດເບິ່ງມື ດັງໄຟ ດັງໄຟ ເອົາມາໃສ່ນະ ບໍ່ໄຟຄືໂຈດເທື່ອ. ຂວັນດ້ວຍ. ເອີ ຂວັນໄຟ ຂວັນໄຟ ຂວັນໄຟ. ຂອງທີ່ດຳນະ ກໍເລີຍ ຄ້ຽວນ້ຳຕານທຸກຄົນ. ບໍ່ແມ່ນຢູ່ລົດໄອ້ໜຸ່ມ ຢູ່ລົດເອງບໍ່? ເຂົາຢູ່ລົດເອງ ຫຼືຢູ່ລົດໄອ້ໜຸ່ມບໍ່? ເບິ່ງດີ ໂກນຕູ້ຮະ ໂກນຕູ້ຂ້າງລ່າງ. ຈາກນັ້ນກໍຊິເອົາເຂົ້າລົງມາໃສ່ນີ້ທຸກຄົນ ແລ້ວກໍສຳເລັດ ຖ້າແຕ່ຍັດໃສ່ບັ້ງເຂົ້າຫຼາມ. ນີ້ທຸກຄົນ ເຂົ້າຊິເອົາໄປໃສ່ນີ້ ຫຍິບໃສ່ຫາ ເອົາ ເອົາລົງເຖາະ. ມາໃສ່ໄດ້ໃຫ້ ໃສ່ເດ້ ມຶງລ້າງມືເດ້. ໃສ່ໂລດໃຫ້ ຂະໜາດກໍເຮົາລ້າງມືແລ້ວເລີຍ ລ້າງເລີຍ. ຢ່າຖິ້ມແຮງເລີຍຮະ ຢ່າພຸ້ງ ເອີ ເອົາເດີ ດຽວຈະເຜົາ ກູກໍລົນບໍ່ທັນນະ. ເອົາໂບ່ງ ເອົາໂບ່ງພ້ອມບໍ່ ຫຼືວ່າໂບ່ງກໍມີຢູ່. ນ້ຳບໍ່ຫຼາຍ. ໂອ້ ກະເຜື່ອແບບ ນ້ຳບໍ່ຫຼາຍ ເຜື່ອນີ້ແຫຼະ ຖ້າມັນເລີເລີຍ ຫອກຕົ້ມຕາຍ. ເອີ ເອົາລົງ ເຂົາກໍແບບວ່າເຜື່ອເຮົາອັນ ເອົາລົງອີກນະ ເຜື່ອແບບເຮົາກໍຍັງຊິອັນນັ້ນຢູ່ ບໍ່ພໍເອົາມາແລ້ວແຫຼະ ເຂົາກໍຕິດ. ຄູເວົ້າຄືມັນຍັງຊິຂິແບບເຜື່ອເຮົາຊິຕັດໄມ້ອີກ. ເອີ ພໍດີຢູ່ດອກ. ຄັນມັນຕຸດຫຼາຍກະເຮົາກໍເອົາບໍ່ໄດ້. ເອົາເດີ ເອົາເດີບັດນີ້ ເດີ ຄືຢາແຕ້ວແລ້ວນີ້ແບບ ເອົາມາ ມັນເນາະ ໃຊ່ ສຸດທ້າຍເດີ ທ້າຍສຸດ ສຸດທ້າຍ ໄປເວັ້ນກ່ອນ ສຸດທ້າຍທີ່ເກັບໄວ້ນະເຮີ້ຍ. ມື້ນີ້ເຮົາຊິມາອັນ ກຽນໄມ້ທຸກຄົນ ກຽນໄມ້ອັນທີ່ເຮົາຊິເຮັດອັນບັ້ງເຂົ້າຫຼາມຫັ້ນແຫຼະ ໄດ້ປະ? ອັນນີ້ນະເປັນໄມ້ໂຕອັນ ໄມ້ໄຜ່ບານເດີທຸກຄົນ ໄມ້ອັນ ຕອນນັ້ນສາວຈ້ອຍເອົາຈາກຕອກຫັ້ນເດ້ທຸກຄົນ ແລ້ວບັດນີ້ອັນໂຕມັນອ່ອນແບບນີ້ນະ ເອົາມາເຮັດບັ້ງເຂົ້າຫຼາມກໍໄດ້. ໜ້າຈະໄດ້ຫຼາຍຢູ່ດອກທຸກຄົນ ເພາະວ່າລຳມັນກໍຍາວຢູ່. ວ້າວ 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 ວ້າວ. ເອົາລະ ລະວັງເດີ້ເບິ່ງ. ແປບດຽວນະ. ເດ້ ຄືລິໂລເລີຍຕາ ຕາມາ ມັນເກີບໃຫ້ມັນຫາຍ ເກີບ ສົງໄສຊິໄດ້ຢູ່ອັນຈົນແລ້ວຢູ່ດອກ. ອ້າວ ເອົາຊົນ ຕັດ ນັ້ນກໍຄືພ້ານັ້ນແຫຼະ. ໂດຍທຸກຄົນ ມື້ນີ້ອັນ ຫຼັງຈາກທີ່ເຮົາອັນ ຈຽນໄມ້ແລະ ຈຽນໄມ້ແລ້ວແຫຼະ ເຮົາຊິມາອັນ ພອງໃສ່ ຍັດໃສ່ອັນບັ້ງເຂົ້າຫຼາມນີ້ເລີຍເນາະທຸກຄົນ. ຊີມກໍໄດ້ ຊີມ ຊີມ ທັງພອງທັງຊີມ. ຫວານ ພອງໄປນຳ ກິນໄປນຳ. ມັນຊິລົງໄປແລ້ວ. ມັນກໍຂາດເຄິ່ງນັ້ນແຫຼະ. ເບິ່ງເອົາເນາະ ອັນແບບອັນເຮືອນຂ້າງໆຫັ້ນນະ ແບບເຂົາເຈົ້າເຮັດຈັ່ງໃດນະ ເບິ່ງ ເບິ່ງ. ໄດ້ບໍ່? ຫຶ? ໄດ້ບໍ່? ນ້ຳນະ ນ້ຳໄມ້ ບໍ່ເອົາເຕັມປານໃດກໍໄດ້ນະມາເນາະ. ໄດ້ໜຶ່ງແລ້ວໄດ້ ໄດ້ໜຶ່ງແລ້ວ. ໄດ້ລ້າງມັນໄດ້ເຕັມ ລ້າງ ຍັດໃສ່ທຸກຄົນເລີຍ. ອັນ ຈັ່ງໃດຊິອັນນັ້ນເນາະ ວ່າເປັນຫຍັງຄືເຮັດແບບນີ້ຫັ້ນນະ ແບບເຂົ້າມັນບໍ່ລົງຫັ້ນນະທຸກຄົນ ແລະຕ້ອງໄດ້ຕຳແບບນີ້ໃຫ້ມັນລົງຢູ່ລຸ່ມ. ມັນລົງແຕ່ສ່ຳນີ້ ເຮົາກໍຕຳແບບນີ້. ມາໂພດເລີຍ. ຄົນ. ເອົ້າ ບັດນີ້ເຮົາກໍຊິມາດັງໄຟເນາະທຸກຄົນ ດັງໄຟຊິເຜົາເຂົ້າຫຼາມນັ້ນແຫຼະ ດັງໄຟກ່ອນ. ລຸກຢູ່ບໍ່? ກໍຈະລຸກຢູ່ດອກເນາະ. ໂອ້ ກູບໍ່ເຫັນຫຍັງ ໄຟກູໄດ້ດັງໄຟ ກູໄດ້ກັບອີເຈົ້າໄດ້ ຄັນຊິວ່າກູດັງຜູ້ດຽວມັນ ເຜົາຢູ່ນີ້ເດ້ຕິ ຢູ່ເອົາໝໍ້ໄດ້ລະ ຕົວນີ້ຕົວ ຕົວໃດ? ອັນນີ້ນະ ມັນລຸກນີ້ກໍມາໃສ່ແລ້ວແຫຼະ ບັດນີ້ກໍໄດ້ ທຳອະໄລອະ? ນັ່ງອັນນັ້ນເດ້ ນັ່ງອີ່ຫຍັງກໍ ອັນແຕ່ຄາວຍັງນ້ອຍນະ ທຳອະໄລອະ? ເຜົາເຂົ້າຫຼາມເຫລອ? ຕິດເຂົ້າ ອໍ ຄວັນໄຟໝົດເລີຍ. ໃຊ່ ໃຊ່ ບັງໃດກໍໄດ້ ເອະ ຕີ ເອີ ໄດ້ຢູ່ ກູວ່າ ຢູ່ໃຫ້ມັນວິດໄດ້. ໄມ້ມັນສູງໂພດ. ເອີຍ ລົງແລ້ວ ລົງແລ້ວ ໄປເອົາລົງອີກໄປ ເອົາລົງບໍ່? ສູງໂພດ ແກະ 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 ລົດລົງອີກ. ອຸ້ມ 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 ພໍ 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 ເບິ່ງນີ້ເດີ. ມັນຍັງຈະຫຼັບແລ້ວບໍ່ຜູ້ນັ້ນນະ? ເຜົາແລ້ວທຸກຄົນ ແລ້ວກະໄດ້ດັງໄຟໃໝ່ອີກທຸກຄົນ ດັງຂ້າງນີ້ອີກ ນີ້ ເຜົາເຂົ້າຫຼາມ. ສຸກແລ້ວທຸກຄົນ ບັ້ງເຂົ້າຫຼາມ ນີ້ ສຸກແລ້ວ ມັນສຸກແລ້ວທຸກຄົນ. ບັດນີ້ອັນສາວຈ້ອຍກໍຊິຂໍປິດຄລິບແລ້ວເດີທຸກຄົນ ເພາະວ່າຕອນນີ້ມັນກະດຶກແລ້ວທຸກຄົນເອີຍ ຄົນນອນໝົດແລ້ວ ຍັງແຕ່ຊຸມຂ້ອຍນີ້ແຫຼະ ເຜົາເຂົ້າຫຼາມບໍ່ສຸກ. ຂໍປິດຄລິບແລ້ວເດີທຸກຄົນ ບາຍບາຍ ຂອບໃຈທຸກຄົນເດີທີ່ເຂົ້າມາຕິດຕາມ.